ສະບາຍດີ ຍາມເຊົ້າເນາະ ເຊົ້າເປັນທ່ຽງລະ. ເວົ້າເລື່ອງຊີວິດຂອງຄົນເຮົາເນາະ ເກີດມາແຕ່ລະຄົນ ຕົ້ນທຶນກະບໍ່ຄືກັນ ແຕ່ລະຄົນເກີດມາມີຫຼາຍຖານະ ມີຫຼາຍບົດບາດ ແລ້ວແຕ່ຊິຊອກເອົາ ເຮັດເອົາ ຫາເອົາສິ່ງທີ່ດີໆໃຫ້ຕົວເອງເນາະ. ແຕ່ວ່າມັນກະມີຫຼາຍຢ່າງທີ່ບໍ່ໄດ້ຕາມຄວາມທີ່ວ່າມຸ່ງມາດປາດຖະໜາຂອງເຮົາ. ຊີວິດຄົນຄົນໜຶ່ງເກີດມາກະຕ້ອງໄດ້ຜ່ານຜ່າອຸປະສັກມາຫຼາຍຢ່າງຫຼາຍອັນ, ບໍ່ວ່າຈະເປັນຍັງອາຍຸຍັງນ້ອຍ ໄວລຸ້ນເນາະ, ໄວລຸ້ນກະບາງຄົນກະຊິມີຄວາມສຸກກັບຊີວິດຂອງຕົວເອງໃນຍາມໄວລຸ້ນ, ໄດ້ເຮັດ ໄດ້ຫາ ໄດ້ຫຼິ້ນ ໄດ້ທ່ຽວ ໄດ້ໄປໄດ້ມາຕາມໃຈເນາະ. ແຕ່ກະມີບາງຄົນທີ່ວ່າຕ້ອງໄດ້ຕໍ່ສູ້ດີ້ນລົນ ເພື່ອຊອກຫາສິ່ງທີ່ດີໆໃຫ້ຕົວເອງເນາະ. ລະກະຄົນເຮົານີ້ ບໍ່ວ່າພໍ່ແມ່ຈະມີຈະຈົນເນາະ, ຖ້າເຮົາຄິດໄດ້ອອກຈາກບ້ານເນາະ, ເພິ່ນວ່າອອກຈາກບ້ານຈັ່ງເຫັນດ່ານແດນໄກ, ໃຫ້ເຈົ້າໄປຫາຮຽນ ເຈົ້າຈັ່ງມີຄວາມຮູ້ເນາະ. ພໍ່ແມ່ບາງຄົນກະມີເງິນມີຄຳ, ແຕ່ວ່າລູກກະຫຼາຍຄົນເນາະ, ເປັນໄປບໍ່ໄດ້ທີ່ວ່າເພິ່ນຊິໂຮບໃຫ້ເຮົາເບິດບໍ່ໄດ້ເນາະ, ກະຕ້ອງໄດ້ແບ່ງປັນໃຫ້ ສິ່ງທີ່ເຫຼືອແມ່ນເຮົາຊອກເອງ ຫາເອງເນາະ. ລະກະຊີວິດການແຕ່ງງານ ໄວລຸ້ນ ລະກະມາຊີວິດການແຕ່ງງານເນາະ. ການແຕ່ງງານນີ້ ຖ້າຜູ້ໃດໄດ້ຜົວດີ ກະຖືວ່າເປັນບຸນເນາະ. ຫາໄດ້ມາກະໃຫ້ເມຍເບິດ, ແຕ່ວ່າເມຍກະຕ້ອງດີເດ້ລະ, ຕ້ອງເປັນຜູ້ເກັບຜູ້ທ້ອນ ຜູ້ຊອກຜູ້ຫາ ຜູ້ມ້ຽນຜູ້ມັດ ຜູ້ມ້ຽນຜູ້ມັດເນາະ. ຊິເປັນເຮືອນເປັນຊານກະຍ້ອນເມຍ, ຄັນຖ້າຜົວຫາໄດ້ ເມຍເປັນຜູ້ເກັບຜູ້ທ້ອນ ລະກະຜົວເປັນຜູ້ຫາ ກະຈັ່ງມີເງິນ. ຖ້າວ່າບາງເທື່ອຜົວເປັນຜູ້ຫາ ໃຫ້ເມຍເກັບ, ເມຍສຳຜັດເອົາໄປຫຼິ້ນໄປກິນ ໄປທ່ຽວແບບບໍ່ມີຄວາມໝາຍຫັ້ນນະ, ອັນນີ້ມັນກະບໍ່ມີເນາະ. ສັງຄົມນີ້ມັນກະເກີດຂຶ້ນຫຼາຍແງ່ຫຼາຍມຸມ. ຄັນຊິຄິດໄປລະກະ ບໍ່ວ່າຜູ້ຍິງ ບໍ່ວ່າຜູ້ຊາຍເນາະ, ກະຕ້ອງແຟກັນເນາະ. ຜົວເຮັດອັນໜຶ່ງ ເມຍເຮັດອັນໜຶ່ງ ລະກະເງິນຖົງດຽວກັນ ກະຈັ່ງຮັ່ງຈັ່ງມີເນາະ. ອັນນີ້ບາງຄົນ ຜົວກະຖົງເງິນໜຶ່ງ ເຈົ້າກະຫາໄດ້ ເມຍກະຫາໄດ້ ເຈົ້າຊະບໍ່ຢາກຈ່າຍ ຜູ້ເປັນຜົວຫັ້ນ ກິນນຳແຕ່ເມຍ ກີບໜຶ່ງບາດໜຶ່ງກະບໍ່ຢາກອອກເນາະ. ອັນນີ້ແມ່ນເລື່ອງຈິງຂອງຄົນໃກ້ໂຕເນາະ, ກະເລີຍວ່າຢາກເອົາມາເລົ່າໃຫ້ໄດ້ຟັງ ໃຫ້ຄິດວ່າຊີວິດຄົນເຮົານີ້ມັນເປັນແນວນີ້.